ບ່າວກະປອກກະແປກຫັ້ນນະ ພໍດີຄືຫັ້ນ ກັບບ່າວໂປ້ຫັ້ນ. ກິນເຂົ້າສາມັກຄີ ມາກິນເຂົ້າສາມັກຄີນຳກັນເດີ ແຕ່ນ້ອງນຸ່ງມາຈາກປະເທດໄທ ພາເຂົ້າສາມັກຄີມື້ນີ້. ຕັດພາບມາທີ່ຕອນທີ່ວ່າກິນເຂົ້າ ຄວາມພາເຂົ້າສາມັກຄີກັນ. ກິນອີ່ຫຍັງອັນນັ້ນ? ກ້ອຍປານິນ ກ້ອຍປານິນ. ມາເດີ ມາເດີ ມາເດີ. ອາຫານພື້ນບ້ານເນາະ. ກິນເຂົ້າເວັນຄືກັນ. ໂອ້ ສອງພາບພຸ້ນເນາະ. ຄົນໜຶ່ງຫາຍ. ໂອ້ ບໍ່ໃສ່ຜັກ ເກືອໝູ. ໂອ້ນາ ຕອນນັ້ນເກືອໝູ ດຽວນີ້ເຮົາລ້າງອະນາໄມຫຼາຍປີແລ້ວເດ້ ແຕ່ຈະໄປໄທ. ເປັນຫຍັງ? ເພິ່ນວ່າ ໃຫ້ເລີດ ເກືອໝູ ເພິ່ນວ່າ. ໂອ້ ໃຜຄືກັນ. ໃຊ້ມັນໂທໄປໃຊ້ແຫຼະ. ມັນໂທບໍ່ກິນນະ ຢູ່ ເພິ່ນວ່າຢູ່ລຸ່ມ ເພິ່ນວ່າ. ມາເດີ ພໍ່ແມ່ພີ່ນ້ອງ FC ທັງຝັ່ງໄທ ແລະ ຕ່າງປະເທດ ມາຮ່ວມພາເຂົ້າສາມັກຄີນຳກັນເດີ ມື້ນີ້ເດີ. ຄົບໜ້າຄົບຕາທີມງານເພິ່ນ ນ້ອງຊາຍມາແຕ່ໄທ ມາແຕ່ເຮັດວຽກຢູ່ເກາະສະໝຸຍ ມາຢ້ຽມຢາມ. ມີເຫັນບໍ່ເມື່ອນີ້? ກວ່າຊິອອກໄປເກາະໄດ້ ສອງມື້ພຸ້ນບໍ່ ຈັ່ງອອກໄດ້ແຕ່ເກາະຫັ້ນ ຊິອອກແຕ່ເກາະບໍ່? ຊົ່ວໂມງໜຶ່ງ ອອກມາໄດ້ແຕ່ເກາະສະໝຸຍເນາະ ພໍດີມາຮອດຝັ່ງໃຕ້ຂອງລາວເນາະ. ຈັກມື້ລວມ? ຂ້ອຍມາພໍດີ ມີລົດນຳສອງຄືນ ຂ້ອຍມາຖ້າລົດຢູ່ ສາມມື້ສອງຄືນ ສາມມື້ສອງຄືນພຸ້ນ ຖືວ່າບໍ່ທຳມະດາເນາະ. ຄວາມວ່າໄກ ມັກຫຼາຍໆ ຖືກ ກິນເຂົ້າທ່ຽງຢູ່ເຮືອນລຸງເນາະ ລູກຊາຍເພິ່ນ. ໄປນຳແມ່ ໂບມທີ່ຂາຍຢູ່ນຳພໍ່. ກັບມາພັກກາຍພັກໃຈກ່ອນ ເພິ່ນວ່າຈະຊິກັບໄປໃໝ່ອີກ ຍັງຊິໄດ້ກັບໄປອີກກຸງເທບ. 8 ນາທີ. ກິນເຂົ້າ ກິນເຂົ້າເຊົ້າ. ກິນເຂົ້າເຊົ້າ ກິນເຂົ້າເຊົ້າ 4 ໂມງກໍມີ ລະຈົບຫັ້ນ ໂອ້ ມື້ນີ້ກໍບັນຍາກາດເນາະ ແດດຈັດເດ້ມື້ນີ້ ແດດຈັດແຮງ ແດດຮ້ອນແຮງເນາະ. ກ່ຽວເຂົ້ານີ້ຄັກແຫຼະ ພວກໃດທີ່ວ່າກ່ຽວເຂົ້າຕາກເຂົ້າປະໄວ້ນີ້. ຜູ້ແລກນຳແກມໃຫ້. ເມຍໄປເຮັດຊົງຜົມໃໝ່ ຕັດຜົມກະໂປະ. ຜົມມອກ ມອກ ມອກຫຍັງເອີ້ນນະ ຜົມຫຍັງຄົນໄທເຂົາເຮັດ ຄົນໄທຫັ້ນນະ ເຂົາເອີ້ນຫຍັງ ຄືເມລີນະ ເມລີຈະເຮັດກັນ ຊົງຜົມມອກ ຊົງຜົມຈິນຕະລະຫັ້ນ. ວ່າຄົນມັນບໍ່ຫຼາຍ ແບ່ງໃຫ້ມັນເຖາະ. ໂອ້ ກໍລົງ ອີ່ມຈັກ ກິນຫຍັງ ມີຂອງກິນ ມັນນັກລ່າປາ ຜູ້ນັ້ນນັກລ່າປາຄໍ່ ແຮງກ້ອຍປາຄໍ່ ຕົ້ມປາຄໍ່ເນາະ ແຮງຄັກດີ ໃສ່ມົດແດງອີກດູ. ຕົ້ມສົ້ມປາຄໍ່ເນາະ. ຕົ້ມສົ້ມປາຄໍ່ໃສ່ໄຂ່ມົດແດງ ໃສ່ໂຕມົດແດງ ສຸດຍອດເລີຍໂລດ ຊັ້ນເລີດ ອາຫານບ້ານນາເຮົາ. ລົບກວນມາຝຶກເປັນບາ ນັ້ນແຫຼະ 8 ເດືອນຊ່ຳນີ້ແຫຼະ ມັນບໍ່ທັນຮອດປີໜຶ່ງເນາະ ຖືວ່າບໍ່ທັນໄດ້ອີ່ມແລ້ວເວີຍ ຂະໜາດປີກໍຍັງບໍ່ທັນເຕັມເດ້ ພຽງແຕ່ 8 ເດືອນ ໄປຫາປະສົບການ. ວ່າຊິມາກິນເປັດໝໍແຈັກ ໝໍແຈັກໄປນາ. ໂອ້ ໄປນາບໍ່ເພິ່ນ? ວ່າຊິເຮັດເລືອດແປະ. ໄປນາໃຜ? ໄປນາອັນນັ້ນບໍ່? ໄປນາສະໜິດບໍ່? ບໍ່ໄປຍັງຄານີ້ເລີຍ ເວົ້າກັບແມ່ ວ່າແມ່ເພິ່ນຢາກປ່ຽນເປັດ. ວ່າມື້ແລງ ມື້ແລງ ມື້ແລງ. ກິນຕອນແລງ ອ້າວ ເຂົາກິນມື້ອື່ນ ໂອ້ ຄົນບໍ່ຫຼາຍ ໄປກ່ຽວເຂົ້າເລີຍ ສຸກເອົາມືມັນແລ້ວ ເລີຍເຂົ້າສຸກ ໝົດແຕ່ຖ້ວຍໄປກິນຈຳກອດ ມັນບໍ່ໄດ້ກິນ ມັນໄດ້ຖ້ວຍມາກິນ ມາດີ ມີແຕ່ມາກິນເລີຍ. ຊິໄດ້ຂອບອົກຂອບໃຈເດີ ພີ່ນ້ອງປ້ອງປາຍ ເພື່ອນເຟສ ເພື່ອນລາຍ ເພື່ອນຢູທູບ ບໍ່ວ່າຊິຢູ່ຝັ່ງໄທ ຫຼືວ່າຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມພາບບັນຍາກາດໃນຕອນນີ້ ຂໍໃຫ້ທຸກຄົນເຮັງໆປັງໆເດີ. ຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະ ພີ່ໆນ້ອງໆ. ຢ່າລືມ ຢ່າພາດ ກົດຕິດຕາມຊ່ອງໃຫ້ແດ່ເດີ ພີ່ໆນ້ອງໆ ກົດໄລ ກົດຕິດຕາມຊ່ອງວິຖີຊີວິດສາວໜູນາເດີ ເພື່ອຊິບໍ່ໄດ້ພາດເບິ່ງຄລິບຕໍ່ໆໄປເນາະ ຂອງສາວໜູນາ. ໄປ ພີ່ນ້ອງ ຊິໄດ້ຈົບຄລິບສ່ຳນີ້ເດີ. ຝາກຄລິບຕໍ່ໄປອີກເນາະ. ຄລິບນີ້ ບາຍບາຍ ພົບກັນໃໝ່ຄລິບໜ້າເນາະ.